ອງ ແລ້ວກະໝາກພ້າວ ແລ້ວກະໝາກມ່ວງ ໝາກລຳໄຍ ໝາກລຳບຸນ ໝາກເງາະ. ໝາກເງາະຢູ່ໃສ? ຢູ່ສວນຫັ້ນເດ້. ຕອນນີ້ກໍເວລາ 9 ໂມງບໍ່? ນີ້ພີ່ນ້ອງເນາະ ອັນນີ້ໝາກເງາະຕິ? ບໍ່ ໝາກມ່ວງ. ນີ້ໝາກເງາະ ແຕ່ວ່າ ເມົາແຮງເດ້. ໂອ້ໂຫ. ອັນນີ້ຄືຕົ້ນໝາກເງາະນ້ອງປາ ມີຈັກຕົ້ນເກາະ? ຍົກ ຂຶ້ນຕົ້ນໄມ້ບໍ່ເກັ່ງດອກພີ່ນ້ອງເນາະ. ເອົານ້ຳຢູ່ນີ້ແມ່ນບໍ່? ແມ່ນ. ມັນກໍໝໍ້ເລີຍເນາະ ແລ້ວກໍຫາໄປພຸ້ນເນາະ. ສະບາຍດີພີ່ນ້ອງໝົດສູ່ສູ່ຄົນທີ່ເຄົາລົບຮັກແພງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດຶກພາໄປ. ຕອນນີ້ບ່າວດຶກກຳລັງຈະເດີນທາງໄປໝູ່ບ້ານພີ່ນ້ອງຄົນຊົນເຜົ່າມົ້ງ ເປັນບ້ານຂອງນ້ອງສາວປາເຢັງເນາະ. ຫຼາຍຄົນເນາະ FC ຫຼາຍຄົນໜ້າຈະຄິດຮອດນ້ອງປາເຢັງພີ່ນ້ອງເນາະ. ຄົນເກັ່ງຄົນຂະຫຍັນເດ້ເນາະ ທັງເກັ່ງ ທັງຂະຫຍັນ ແລ້ວກໍທັງງາມພ້ອມພີ່ນ້ອງເນາະ ນ້ອງປາເຢັງເນາະ. FC ຫຼາຍຄົນໜ້າຈະຄິດຮອດເນາະ ເພາະວ່າ FC ຫຼາຍຄົນກໍຂໍເຂົ້າມາໃຫ້ໄປຫານ້ອງປາເຢັງອີກເດີວ່າຊັ້ນເນາະ ຄິດຮອດນ້ອງປາເຢັງວ່າຊັ້ນ. ບ່າວນຶກກໍຈັດໃຫ້ຕາມຄຳຂໍພີ່ນ້ອງເນາະ. ໂອ້ ເສັ້ນທາງບໍ່ທຳມະດາພີ່ນ້ອງເນາະ ລົດກໍແຮງຫຼາຍເນາະ ທ່ຽວໄປທ່ຽວມາຂີ້ຝຸ່ນຫຼາຍພີ່ນ້ອງເນາະ. ບ່າວນຶກກໍຈົນຊິເປັນໂລກປອດແລ້ວຕອນນີ້ພີ່ນ້ອງເນາະ. ກະມື້ນີ້ກະ ບ່າວນຶກກະມີຂອງຝາກຂອງຕ້ອນແດ່ເນາະ ເພາະວ່າມີ FC ໃຈດີໃຈບຸນເພິ່ນໃຫ້ບ່າວນຶກຊື້ຂະໜົມ ຊື້ເປັນແມ່ນຫຍັງ ເຂົ້າຈີ່ ແລ້ວກໍຂອງກິນແດ່ພີ່ນ້ອງເນາະ ໄປຕ້ອນໄປໃຫ້ອັນນ້ອງປາເຢັງເນາະ ໄປຝາກປາເຢັງວ່າຊັ້ນພີ່ນ້ອງ. ຖະໜົນຫົນທາງກໍໄດ້ພີ່ນ້ອງເນາະ ເຂົາເຈົ້າກຳລັງກໍ່ສ້າງ ກຳລັງແປງທາງຢູ່. ໂອເຄພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງເນາະ ກໍເວົ້າໄປ 2 ນາທີແລ້ວນີ້. ດຽວບ່າວນຶກຈະເດີນທາງກັນກ່ອນພີ່ນ້ອງເນາະ ແລ້ວໄປເຈີກັນຢູ່ທີ່ບ້ານຂອງນ້ອງປາເຢັງນັ້ນເອງ. ໄປ. ຕອນນີ້ບ່າວນຶກກໍກຳລັງຈະເດີນທາງ ໃກ້ຈະຮອດເຮືອນຂອງນ້ອງປາແລ້ວ ແຕ່ວ່ານີ້ກໍເປັນໝູ່ບ້ານຂອງນ້ອງປາເນາະ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວ ນີ້ລະພີ່ນ້ອງ. ເມື່ອກີ້ບ່າວດຶກກໍໄດ້ແຊັດຫານ້ອງປາແລ້ວ ນ້ອງປາວ່າຢູ່ເຮືອນວ່າຊັ້ນເນາະ. ນ້ອງປາກໍໜ້າຈະເມື່ອຍພີ່ນ້ອງ ເພາະວ່າເຮັດວຽກຫຼາຍເດ້ເນາະ ທັງຮຽນ ທັງການຮຽນ ທັງເຮັດວຽກ. ຕອນນີ້ບ່າວນຶກກໍມາຮອດເຮືອນນ້ອງປາແລ້ວ ພໍດີເຫັນນ້ອງປາກຳລັງເຮັດວຽກເຮືອນຢູ່ພີ່ນ້ອງເນາະ. ສະບາຍດີນ້ອງປາ. ສະບາຍດີ. ສະບາຍດີ. ນ້ອງປາຕ້ອງເວົ້າແຮງໃດ ເຮົາກຳລັງສັ່ງໄມຢູ່ ໄມເວົ້າໃຫ້ມັນ ສຽງມັນແຈ້ງຊັດເຈນພີ່ນ້ອງເນາະ. ມື້ນີ້ປ້າບໍ່ໄດ້ໄປສວນໄປໄຮ່ໄປນາບໍ່? ບໍ່ໄດ້ໄປ. ມື້ນີ້ຢູ່ເຮືອນກັບໃຜ? ກັບແມ່. ອໍ ເບິ່ງ ຄົນເກັ່ງຄົນຂະຫຍັນພີ່ນ້ອງເນາະ ກຳລັງອະນາໄມເດີ່ນບ້ານເດີ່ນເຮືອນພີ່ນ້ອງເນາະ. ເອົາ ຄືວ່າຈູດໃສ່ຫັ້ນຊັ້ນນະ ຕັ້ງຈູດໃຫ້ມັນລົມບໍ່? ເອົາ ຄືບໍ່ປ້ຳເອົາດີໆ ຮະ? ນະ ແມ່ ອ້າຍວ່າບໍ່ຕ້ອງໃຫ້ມັນລົມ ມັນເຢັນດີເດ້ ມັນຮົ່ມເດ້ປ້າ. ນະ ປ້າກຳລັງກວາດເຮືອນຢູ່. ກວາດນີ້ກໍແລ້ວແລ້ວບໍ່ນີ້? ດຽວເຮົາໄປເຮືອນເພິ່ນໜຶ່ງໄດ້ບໍ່? ນ້ອງປາ ແລ້ວແມ່ເຮັດຫຍັງຢູ່? ແມ່ບໍ່ຄ່ອຍສະບາຍ ແມ່ນອນ. ແມ່ບໍ່ສະບາຍ? ໂດຍ. ປ້າ ເອົາອັນນີ້ກ່ອນ ຈັບອັນນີ້ຊ່ວຍອ້າຍເດີ. ເອື້ອຍຢູ່ຫັ້ນບໍ່? ໂດຍ. ເຂົ້າຈີ່ຝາກນ້ອງປາ. ໂດຍ. ມີຊີ້ນໝູເດີ. ຄືວ່າຊື້ມາຫຼາຍແທ້. ເຂົາວ່ານ້ອຍໆດອກນີ້. ໄປ. ກໍຂີ້ຝຸ່ນຫຼາຍເນາະ ແຕ່ວ່າເມື່ອກີ້ອ້າຍຊິເປັນໂລກປອດແລ້ວ. ຂີ້ຝຸ່ນຫຼາຍ. ມື້ນີ້ນ້ອງປາອະນາໄມເດີ່ນພີ່ນ້ອງເນາະ ຈູດຂີ້ເຫຍື້ອຖິ້ມເນາະ ຄົນມັນ. ຍ່ອຍສົ່ງ. ຍໍຊົງ ສະບາຍດີ ເອື້ອຍຂອງນ້ອງປາ. ເຂົ້າໄປເຮືອນໄດ້ບໍ່? ບໍ່ໄດ້ຕິ? ຜິດຕິ? ບໍ່ຜິດ. ໂອເຄ ດຽວບ່າວນຶກຂໍອະນຸຍາດເຂົ້າໄປໃນເຮືອນນ້ອງປານ ເອົາອັນນີ້ຈະເປັນເນື້ອໝູ ແລ້ວກະຂະໜົມຟັນໂອເດ້. ແມ່ບໍ່ສະບາຍບໍ່? ໂດຍ. ເອົ້າ ແມ່ເປັນຫຍັງ? ເປັນໄຂ້? ກິນຢາແລ້ວ? ກິນແລ້ວ ກິນແລ້ວ. ເອີຍ ນ້ອງປາກຳລັງເຮັດຫຍັງ? ກຳລັງລ້າງຖ້ວຍ. ໂອ້ ມີແຕ່ຄົນໝັ້ນໆຢູ່ເຮືອນນີ້ພີ່ນ້ອງເນາະ. ຄອບຄົວນີ້ມີແຕ່ຄົນໝັ້ນ ຄົນງາມ ຄົນເກັ່ງ. ອຸ້ຍ ລະວັງ ມັນບໍ່ກັດຕິໝາ? ກັດເນາະ. ໂອ້ ນ້ອງປາເຮັດວຽກຈົນເຫື່ອໄຫຼໄຂ່ຍ້ອຍພີ່ນ້ອງເນາະ. ໂອ້ຍ ຄົນເກັ່ງຄົນໝັ້ນເນາະ. ເອົາໝວກອອກໄດ້ບໍ່ນ້ອງປາ? ໄດ້. ບໍ່ຮ້ອນ ນ້ອງເຂົ້າມາບ່ອນຮົ່ມແລ້ວໃສ່ໝວກຢູ່ ມັນເອົ້າເດ້ ມັນອົບເອົ້າ ມັນຮ້ອນເນາະ. ປາດ ຄອບຄົວນີ້ມີແຕ່ຄົນຂະຫຍັນ ຄົນໝັ້ນ ຄົນເກັ່ງ ຄົນງາມພີ່ນ້ອງເນາະ. ເອື້ອຍນ້ອງປາຍິງກຳລັງລ້າງຖ້ວຍ ລ້າງບ່ວງ ລ້າງຊາມຢູ່ພີ່ນ້ອງເນາະ. ແລ້ວແຟນເອື້ອຍເດ? ແຟນເອື້ອຍຢູ່ ຮະ? ຢູ່ໃສ? ຢູ່ຫຼວງພະບາງ. ຢູ່ຫຼວງພະບາງ. ມື້ນີ້ລາວບໍ່ມາບໍ່? ວັນເສົາ ວັນທິດເນາະ. ມື້ນີ້ວັນທິດເນາະ. ອ້າຍເກືອບຊິຕາຍຍ້ອນຂີ້ຝຸ່ນ. ຄັນແມ່ນຢູ່ອັນປະເທດຫຍັງ ປະເທດຢູ່ຕ່າງປະເທດນີ້ເຂົາວ່າຫິມະແຫຼະ ຫິມະ. ຢູ່ລາວແມ່ນຂີ້ຝຸ່ນ ຂີ້ຝຸ່ນເປັນຫິມະເລີຍເນາະ. ຂີ້ຝຸ່ນຫຼາຍ. ເພາະວ່າຢູ່ເຂດນີ້ເຂົາກໍທາງແປງທາງ ແຕ່ມັນມີຂີ້ຝຸ່ນຫຼາຍເນາະ. ເຂດໄຊຍະເຂົາແປງໝົດ. ໂດຍ ປາຍິງເມື່ອຍບໍ່ ແຕ່ລະມື້ນະ? ໂອ້ ມີວຽກຕະຫຼອດເດ້ນ້ອງປານະ ພີ່ນ້ອງເນາະ. ສົ່ງເຄື່ອງສົ່ງຂອງ ເຮັດວຽກເຮືອນວຽກຊານ ການບ້ານແດ່ ສົ່ງນາຍຄູ. ແມ່ນອນບໍ່? ແມ່ບໍ່ສະບາຍເນາະ. ນ້ອງປາວ່າແມ່ມັກກິນເຂົ້າຈີ່ວ່າຊັ້ນ ແຕ່ວ່າຢູ່ທາງຝັ່ງໄທບໍ່ຮູ້ວ່າເຂົາເອີ້ນຫຍັງກໍພາສາໄທນະ ເຂົ້າຈີ່ນະ. ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ເຂົ້າຈີ່ນະເຂົາເອີ້ນຫຍັງເນາະ ຫຼືວ່າເຂົາເອີ້ນເຂົ້າຈີ່ຄືກັນບໍ? ບໍ່ແມ່ນໃດເນາະ ຄືວ່າມີຢູ່ນະ ບໍ່ນ້ອງປາ? ຄືວ່າມີຊື່ມັນນະ ແມ່ນ້ອງປາ. ໄດ້ກິນເຂົ້າຈີ່ ນີ້ກໍຊື້ມາໃຫ້ມາຕ້ອນເນາະ ນີ້ກໍ FC ໃຈດີໃຈບຸນເພິ່ນໃຫ້ບ່າວນຶກຊື້ຂອງມາຝາກນ້ອງປາເຢັງເນາະ. ລາງວັນຄົນເກັ່ງ ຄົນຂະຫຍັນ ຄົນງາມ. ຈັກມື້ແລ້ວ ຕັ້ງແຕ່ອັນຮອດ 2 ອາທິດແລ້ວບໍ ອ້າຍບໍ່ໄດ້ມາ? ບໍ່ຮູ້ ບໍ່ໄດ້ນັບ. ຂອບໃຈຫຼາຍເດີ. ອ້າຍຊື້ອັນນັ້ນເດ້ ແມ່ນຫຍັງເກາະ ເຂົ້າຈີ່ປາເຕ້ເດ້ ສອງກ້ອນເດີ. ໂດຍ ຂອບໃຈເດີ. ແລ້ວກໍອັນນັ້ນ ດຽວໃຫ້ນ້ອງປາອວຍພອນໃຫ້ FC ຜູ້ໃຈດີກ່ອນ ໃຫ້ເພິ່ນຢູ່ດີມີແຮງ. ດຽວໃຫ້ນ້ອງປາອວຍພອນໃຫ້ FC ຜູ້ໃຈດີເນາະ ທີ່ໃຫ້ບ່າວນຶກຊື້ຂະໜົມເປັນຂອງຝາກຂອງຕ້ອນໃຫ້ນ້ອງເນາະ. ໂອເຄ ອວຍພອນໃຫ້ເພິ່ນເປັນບໍ່ນ້ອງປາ? ລອງອວຍພອນໃຫ້ເພິ່ນດູ. ນ້ອງປາກໍຕື່ນເຕັ້ນຢູ່ພີ່ນ້ອງເນາະ ເພາະວ່າຄັ້ງແລກເດ້. ເພິ່ນຝາກ ໂອເຄ ໂອເຄ ຂອບໃຈຜູ້ໃຫຍ່ໃຈດີທີ່ຍັງຊື້ຂອງອັນມາຝາກໃຫ້ນ້ອງປາໄດ້ເດີ. ຂອບໃຈຫຼາຍໆ ຂໍໃຫ້ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ໃຫ້ຈົ່ງຢູ່ດີມີແຮງ ລ່ຳລວຍເດີ. ຂໍໃຫ້ປະສົບຄວາມສຳເລັດໃນ ໜ້າທີ່ການງານ ໜ້າທີ່ການງານເດີ. ສາທຸ ສາທຸ. ນ້ອງປາກໍຕື່ນເຕັ້ນຢູ່ພີ່ນ້ອງເນາະ ເພາະວ່າອັນນີ້ຈະເປັນຄັ້ງແລກແມ່ນບໍ່ ທີ່ແບບ ແມ່ນ FC ແບບຝາກເຄື່ອງ. ໂອເຄ ແລ້ວນ້ອງຊິເຮັດວຽກຫຍັງຕໍ່ນ້ອງປາ? ບໍ່ເຮັດຫຍັງລະ. ດຽວຊິເບິ່ງວຽກຂອງນ້ອງປາມື້ນີ້ແປັບໜຶ່ງກ່ອນ ຈັກ 5 ນາທີເນາະ. ໂອເຄ ກວາດເຮືອນແມ່ນບໍ່? ກວາດເດີ່ນບ້ານ. ໄປຢູ່ນອກກ່ອນໄປ. ແມ່ບໍ່ສະບາຍ ເຮົາບໍ່ລົບກວນແມ່ເທື່ອເນາະ. ບໍ່ ມາບໍ່ກິນບໍ່ອັນນັ້ນ? ບໍ່ກິນຕິ? ໂອເຄ ດຽວເຮົາອອກມານອກປຶດໜຶ່ງກ່ອນເນາະ. ນ້ອງປາຂຶ້ນກົກໝາກພ້າວໄດ້ບໍ່? ບໍ່ໄດ້. ບໍ່ໄດ້. ມາເບິ່ງວຽກນ້ອງປາມື້ນີ້ກ່ອນ. ເຫື່ອໄຫຼໄຄຍ້ອຍພີ່ນ້ອງເນາະ. ໂອ້ ຄົນເກັ່ງ ຄົນຂະຫຍັນເນາະ. ທັງເກັ່ງ ທັງໝັ່ນ ທັງຂະຫຍັນ ທັງງາມພີ່ນ້ອງເນາະ. ໂອ້ ຄົບຢູ່ນີ້ ຄອບຄົວນີ້. ຕອນນີ້ແມ່ນຍັງສາມຄົນແມ່ນບໍ່? ຍັງແມ່ ແລ້ວກະເອື້ອຍຂອງນ້ອງປາເຢງ ແລ້ວກະນ້ອງປາເຢງນັ້ນເອງເນາະ. ວຽກຂອງນ້ອງ ຕື່ນແຕ່ເຊົ້າມາ ໜຶ້ງເຂົ້າເປົ່າໄຟບໍ່? ລ້ຽງເປັດລ້ຽງໄກ່ບໍ່? ລ້ຽງ. ເລີຍຊິໃຫ້ແມ່ ບໍ່ໄດ້ໃດ໋ ແມ່ຍັງບໍ່ສະບາຍຢູ່ ໃຫ້ແມ່ ແມ່ບໍ່ສະບາຍ ກະນ້ອງປາເຮັດວຽກເຮືອນເນາະ ເກືອເປັດເກືອໄກ່ ກວາດເຮືອນ ກວາດບ້ານ. ໂອ້ ເຂົາເຮັດຫຍັງຢູ່ພຸ້ນ ເຂົາເປີດເພງແຮງໆຢູ່ນີ້ ເຂົາຕັ້ງເປີດຟັງຫຼິ້ນຊື່ໆບໍ່? ແມ່ນ ເປີດຟັງຫຼິ້ນຊື່ໆ. ນ້ອງປາເວົ້າແຮງໆເດີ ຈະບໍ່ໄດ້ຍິນເດ້ FC ບໍ່ໄດ້ຍິນເດ້. ເຮົາໄປເລາະສວນນ້ອງເບິ່ງໜຶ່ງໄດ້ບໍ່? ໄດ້ ໄປ. ໃຫ້ອັນນ້ອງປາເຢງຣີວິວສວນ ຣີວິວສວນ ສວນຕົ້ນໄມ້ກິນໝາກພີ່ນ້ອງເນາະ ມີທຸກຢ່າງເລີຍ. ດຽວຈະໃຫ້ນ້ອງປາ ນ້ອງປາຕ້ອງເວົ້າແຮງໆ ໄດ໋ ມີແຕ່ອ້າຍຟອຍຢູ່ຜູ້ດຽວ ເວົ້າຢູ່ຜູ້ດຽວເດ້. ໃຫ້ນ້ອງປາ ມັນຮົ່ມຢູ່ເນາະ ດຽວໃຫ້ນ້ອງປາ ປາ ເອົາໝວກອອກໄດ້ບໍ່? ໃຫ້ເຫັນໜ້າ ໂອເຄ ໃຫ້ເຫັນໜ້ານ້ອງດີໆ. ດຽວໃຫ້ນ້ອງປາມາຣີວິວອັນສວນຕົ້ນໄມ້ກິນໝາກເນາະ ໃຫ້ນ້ອງປານັບມາເບິ່ງດູ ມີຕົ້ນຫຍັງແດ່? ເວົ້າແຮງໄດ໋. ມີໝາກເຟືອງ ແລ້ວກະໝາກພ້າວ ແລ້ວກະໝາກມ່ວງ ໝາກລຳໄຍ ໝາກລະມຸດ ອໍ ໝາກເງາະ. ໝາກເງາະຢູ່ໃສ? ຢູ່ສວນຫັ້ນເດ້. ຊະ ແຕ່ວ່າ ເຮົາ ມັນ ບໍ່ຄ່ອຍເປັນໝາກ ບໍ່ຄ່ອຍເປັນໝາກ. ໂອ້ ດຽວເຮົາໄປເບິ່ງອັນໝາກເງາະ ເຮົາໄປເບິ່ງໝາກເງາະໄດ້ບໍ່? ໄດ້. ຕົ້ນໝາກເງາະບໍ່ທັນເປັນໝາກເທື່ອຕິ ຫຼືວ່າມັນ ແຕ່ລະປີມັນກະເປັນຢູ່ບໍ່? ແມ່ນ ເປັນຢູ່ ເປັນຢູ່ນະ. ຫຼາຍບໍ່? ບໍ່ ກະ ສວນນ້ອງປາພີ່ນ້ອງເນາະ ມັນກວ້າງເລີຍພີ່ນ້ອງເນາະ ກວ້າງຂວາງແຮງພີ່ນ້ອງເນາະ. ພຸ້ນຮອດອັນປ່າໄມ້ສັກແມ່ນບໍ່? ແມ່ນ. ແຕ່ວ່າຢູ່ຫັ້ນບໍ່ໄດ້ປູກນະ. ໂອເຄ ໃສ່ໝາກເງາະ. ພໍດີມີອັນ FC ຖາມວ່າ ເອົ້າ ນ້ອງປາເຢງວ່າມີໝາກເງາະ ລາວຄືບໍ່ເຫັນສວນໝາກເງາະ ຫຼືວ່າຢູ່ບ້ານ ຫຼືວ່າຢູ່ບ່ອນອື່ນບໍ່ນີ້ນະ ສວນໝາກເງາະນະ. ມີແຕ່ສອງສາມຕົ້ນ. ສ່ຳນີ້ກໍໜ້າຮັກແລ້ວເດ້ ມີສວນຕົ້ນໄມ້ກິນໝາກ. ນີ້ ປາດໂທ້ ອັນນີ້ແມ່ນນ້ອງປູກ? ບໍ່ ອ້າຍປູກ. ອ້າຍ ດຽວໆ ບໍ່ເຫັນ ມີແຕ່ຖ່າຍແຕ່ຫຼັງນ້ອງເນາະ ບໍ່ເຫັນໃຫ້ເຫັນໜ້ານ້ອງປາເຢງ ແລ້ວກໍໃຫ້ນ້ອງປາເຢງເວົ້າໄປເນາະ ແລ້ວກໍຖ່າຍບັນຍາກາດຢູ່ໃນສວນຂອງນ້ອງປາເຢງເນາະ. ໃສ່ໝວກກໍໄດ້ບັດນີ້ ມັນແດດ ມັນຮູ້ສຶກຮ້ອນບໍ່? ບໍ່ ກໍບໍ່ຮ້ອນປານໃດ. ບໍ່ຮ້ອນກໍປົດໝວກອອກເນາະ FC ຈະບໍ່ເຫັນໜ້ານ້ອງປາເຢງດີເດ້ເນາະ. ພໍດີຕອນນີ້ກໍເວລາ 9 ໂມງບໍ່? ນີ້ພີ່ນ້ອງເນາະ ອັນນີ້ໝາກເງາະຕິ? ບໍ່ ໝາກມ່ວງ. ຣີວິວແລ້ວຢ່າບອກວ່າຕົ້ນໝາກມ່ວງລະເປັນຕົ້ນໝາກເງາະເດ້. ບໍ່ມີອັນ ແມ່ນຫຍັງເກາະ ຕົ້ນໝາກໂມບໍ່? ໝາກແຕງໂມ? ບໍ່ມີ. ເຄີຍມີບໍ່? ເຄີຍມີຕົ້ນໝາກຫຍັງນີ້ ລະມຸດ. ນີ້ພີ່ນ້ອງເນາະ ດຽວປະໃຫ້ກັນ. ໂອ້ ມີສວນຕົ້ນໄມ້ກິນໝາກ ໜ້າຮັກ ໜ້າຮັກພີ່ນ້ອງເນາະ. ເພິ່ນມາແຕ່ສວນບໍ່ພຸ້ນນະ? ແມ່ໝາກເງາະ ແຕ່ວ່າ ເວົ້າແຮງເດ້. ໂອ້ໂຫ ອັນນີ້ຄືຕົ້ນໝາກເງາະນ້ອງປາ ມີຈັກຕົ້ນເກາະ? ມີສອງ ສອງຕົ້ນ ແຕ່ວ່າອັນນີ້ຕາຍໝົດແລ້ວ. ໂດຍ ສ່ວນຫຼາຍມີຕົ້ນໄມ້ກິນໝາກແບບ ມີອັນຕົ້ນໄມ້ຫຍັງແບບຫຼາຍກວ່າໝູ່ນະ ຢູ່ສວນນ້ອງນີ້ນະ? ຢູ່ນີ້ຫວາ? ແມ່ນ. ຢູ່ນີ້ມີ ໝາກມ່ວງບໍ່? ໝາກລະມຸດກັບໝາກມ່ວງເນາະ ກໍຫຼາຍເນາະ. ອໍ ດຽວ ທາງໃດຕໍ່? ມານີ້ ມາເບິ່ງ. ໂອ້ ຕົ້ນໝາກຫຸ່ງກໍຫຼາຍເດ້ເນາະ. ແມ່ນ. ເອົາໄປຂາຍຢູ່ຕະຫຼາດພຸ້ນເນາະ. ອ້າຍຂໍໜ່ວຍໜຶ່ງໄດ້ບໍ່? ໄດ້. ບັກຫຸ່ງ. ພາສາໄທເຂົາເອີ້ນວ່າຈັ່ງໃດ? ຮູ້ບໍ່? ຮູ້ ແຕ່ວ່າເວົ້າບໍ່ແຈ້ງ. ລອງເວົ້າເບິ່ງດູ. ເວົ້າບໍ່? ບັກຫຸ່ງ ບັກຫຸ່ງ ອັນພາສາໄທວ່າຈັ່ງໃດ ຮູ້ບໍ່? ຮູ້. ລອງເວົ້າດູ. ແຕ່ວ່າຢ້ານເວົ້າບໍ່ແຈ້ງ ອາຍ. ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍຊິບອກ ຄັນມັນບໍ່ຖືກນະ. ອ້າຍກໍຮູ້ເດ້ ໜ້ອຍໜຶ່ງ. ຢ້ານເວົ້າບໍ່ຖືກ. ແມ່ນມະລະກໍບໍ່? ແມ່ນ. ແມ່ນນະ. ເອີ ແລ້ວຕົ້ນກ້ວຍເດ້? ຕົ້ນກ້ວຍເດ້? ແບບວ່າ ເອົ້າ ມັນກໍເວົ້າຄ້າຍໆຄືກັນ. ກ້ວຍ. ໂອເຄ ອໍ ມາຮອດນີ້ກໍສຸດແລ້ວແມ່ນບໍ່? ຮອດຈັກໜ່ອຍ ນ້ອງຊິເປັນລົມເລີຍ. ບໍ່ເປັນ. ເຄີຍຕາກແດດແລ້ວເນາະ. ຕອນນ້ອຍນີ້ນ້ອງປາຍິງວ່າມັກໄປຫາກິນເດ້ເນາະ ເກັບຜັກຫັກໜໍ່ ເລາະປ່າແມ່ນບໍ່? ແມ່ນ. ຄັກໆໆ ອ້າຍບໍ່ມີຊ້ຳ ນ້ອງຊ້ຳນະ ບໍ່ມີຈັກຕົ້ນຊ້ຳນະ. ເປັນຕົ້ນໄມ້ກິນໝາກນີ້ບໍ່ມີຈັກຕົ້ນເລີຍ ຢູ່ບ້ານກໍໄດ້ ມີແຕ່ຕົ້ນມະຂາມ ມະຂາມສົ້ມຊະ ມັນມະຂາມຫວານ. ມະມ່ວງນີ້ ອີກຈັກເດືອນນີ້ໄດ້ກິນນະ? ຄັນວ່າກິນຫຍັງກໍກິນດິບແບບນີ້ກໍເດືອນປາຍກໍໄດ້ລະ. ເດືອນປາຍກໍໄດ້ກິນແລ້ວພີ່ນ້ອງ ມະມ່ວງພີ່ນ້ອງເນາະ. ເອີ ມື້ໜ້າກ່ອນ ອ້າຍຊິມາລັກກິນ. ຂໍເອົາກໍບໍ່ຂໍ ມາລັກກິນເນາະ. ດຽວຊິຕິດຄຸກ ໄດ້ກິນເຂົ້າແຮງແຫຼະ. ກໍບໍ່ປານນັ້ນເດີ. ອັນນີ້ແດ່ ໝາກເງາະ. ໂອ້ ໝາກເງາະອັນນີ້ແດ່ເນາະ ມີສາມຕົ້ນ. ສີ່ຕົ້ນ. ສີ່ຕົ້ນ ຫ້າຕົ້ນນີ້ລະພີ່ນ້ອງເນາະ. ນັບບໍ່ຖ້ວນ ມັນກວ້າງໂພດ ມັນຫຼາຍໂພດ. ເອີ ໂອເຄ ໄດ້ແລ້ວ ໄປ ເຮົາໄປ. ເມື່ອກີ້ເຮົາຍັງບໍ່ໄດ້ຣີວິວອັນບ່ອນອັນພຸ້ນກ່ອນ ບ່ອນໝາກພ້າວ ເປັນໝາກພ້າວ ໝາກພ້າວ. ໜ່ວຍລະ ໝາກລະ 7000. ໜ່ວຍລະ 7000 ພີ່ນ້ອງເນາະ ປະມານ 9 ບາດ ຫຼືວ່າ 11 12 ບາດນີ້ລະເນາະ ຖ້າເປັນເງິນໄທພີ່ນ້ອງເນາະ. ໂອ້ ມີຈັກຕົ້ນໝາກພ້າວນະ ປາເຢັງ? ບໍ່ໄດ້ນັບ. ປະມານ ເບິ່ງເດີ ມີຮອດ 30 ບໍ່? ໜ້າຈະຮອດຢູ່ເດ້. ຢູ່ໄດ້ 17 ປີຍັງບໍ່ໄດ້ນັບ. ເອີ ນີ້ເຂົາອັນ ເຂົາເຮັດອັນເປັນຂັ້ນໄດ ຂັ້ນໄດຂຶ້ນນີ້ເນາະ. ແໝ ຈັບກ້ອງໃຫ້ ອ້າຍຊິຂຶ້ນ. ອ້າຍລອງຊື່ໆ ແຕ່ອ້າຍບໍ່ຂຶ້ນດອກ ແບບນັ້ນຊື່ໆ. ຕົ້ນໃດ? ຕົ້ນນີ້ຫວາ? ດຽວມະນຸດຊິຂຶ້ນໄດ້ບໍ່? ຂຶ້ນກົກຕົ້ນມະພ້າວກ່ອນພີ່ນ້ອງເນາະ. ຍົກ ຍົກ ຍົກ. ຂຶ້ນຕົ້ນໄມ້ບໍ່ເກັ່ງດອກພີ່ນ້ອງເນາະ. ໂອເຄ. ອັນນີ້ຄືບໍ່ເອົາໄປເຮັດຟືນເດ້? ອູ້ ຕົ້ນໝາກເຟືອງເນາະ ແມ່ນບໍ່? ແມ່ນ ຕົ້ນໝາກເຟືອງ. ໂອ້ ເອົາມາກິນໄດ້ບໍ່? ເອົາໄມ້ແມ່ນເອົາໄດ້ບໍ່? ໄດ້ ໂຕນີ້ ແຕ່ວ່າໂຕນີ້ມັນໂຕສົ້ມ. ມັນສົ້ມນະ. ໂຕໃດຫວານ? ໂຕນີ້ຫວານ. ໂຕນີ້ຫວານ. ບໍ່ເປັນໝາກ. ບໍ່ເປັນໝາກ. ເອົ້າ ຕົ້ນຫວານແລ້ວບໍ່ມີໝາກ ຕົ້ນສົ້ມແລ້ວມີໝາກບັກຫຼາຍພີ່ນ້ອງເນາະ. ເດັກນ້ອຍມາລັກ ແມ່ນບໍ່? ແມ່ນວ່າເຂົ້າມາ ມີຫັ້ນລະ ເຂົ້າມາ ນະ. ເອີ ໝາກພຸກກໍຄືກັນ ເຂົາກະ ໄປເບິ່ງບ່ອນອາບເບິ່ງໜຶ່ງໄດ້ບໍ່? ໄປ ໄດ້ ໄປ ໄປ. ອັນນີ້ກໍໝາກເຟືອງ. ຈັກໜ່ອຍຊິມີລາງວັນອີກໄດ໋ນີ້ນະ ຊິມີລາງວັນອີກໄດ໋. ພາໄປເລາະກ່ອນ ໃຫ້ເມື່ອຍໆກ່ອນ. ໂອ້ ແຫ້ງແລ້ງເນາະ ບໍ່ມີນ້ຳເລີຍພີ່ນ້ອງ. ເຫັນບໍ່? ແຫ້ງໆ ເຂົາເຈົ້າເຮັດນ້ຳບາດານຢູ່ນີ້ເດ້ ເຈົ້າ ນ້ຳສ້າງເນາະ. ເຫັນບໍ່? ສ້າງ. ແມ່ນ ເທິງນີ້ກໍເປັນຖະໜົນແລ້ວພີ່ນ້ອງເນາະ ຖະໜົນຫົນທາງເທິງພີ້ເນາະ ແລ້ວກໍມີນ້ຳສ້າງຢູ່ນີ້ພີ່ນ້ອງເນາະ. ອັນນີ້ແມ່ນ້ອງປາຂຸດຜູ້ດຽວແມ່ນບໍ່? ຕອນນ້ອຍເຄີຍມາອາບນ້ຳຢູ່ນີ້ຢູ່. ໂອ້ ອັນນີ້ຈັກ ເອົາລົງຈັກທໍ່ຈັກປອກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ນີ້ແຫຼະເນາະ. ເຮົາບໍ່ເຫັນເລີຍເດ້. ຕອນທີ່ນ້ອງຍັງບໍ່ເຮັດອັນນ້ຳ ມັນຫຍັງເກາະ ເອີ້ນນ້ຳບາດານບໍ່? ບໍ່ໄດ້ເຈາະນ້ຳບາດານເທື່ອ ນ້ອງເອົານ້ຳຢູ່ນີ້ແມ່ນບໍ່? ແມ່ນ. ມັນກໍໝໍ້ເລີຍເນາະ ແລ້ວກໍຫາໄປພຸ້ນເນາະ. ນີ້ພີ່ນ້ອງເນາະ ນ້ຳໃຊ້ນ້ຳກິນເນາະ ຕອນທີ່ຍັງບໍ່ໄດ້ເຈາະນ້ຳບາດານ ນ້ອງປາກໍມາເອົານ້ຳຢູ່ນີ້ເນາະ ເອົາໄປກິນ ເອົາໄປໃຊ້ເນາະ ຕົ້ມກິນແມ່ນບໍ່? ໄດ້ບໍ່? ໄດ້ ໄດ້ຢູ່ພີ່ນ້ອງເນາະ. ແຕ່ວ່າຕອນນີ້ກໍມີແຕ່ ມາເອົາອັນນີ້ຍັງບໍ່ທັນ. ແຕ່ວ່າຕອນນີ້ເຂົາເຈົ້າສົ່ງນ້ຳດື່ມແລ້ວເນາະ ແມ່ນບໍ່? ແມ່ນ. ນີ້ຊື້ນ້ຳດື່ມກິນເອົາພີ່ນ້ອງເນາະ ຕຸກລະ ຢູ່ນີ້ເຂົາສົ່ງນ້ຳດື່ມຕຸກເທົ່າໃດປາ? 10,000. 10 ພັນ 10 ພັນກໍປະມານ 14 15 ບາດໄທພີ່ນ້ອງເນາະ. ເຂົາເຈົ້າກໍຍັງມີສວນໃດ໋. ອັນນີ້ແມ່ນສວນເຂົາແມ່ນບໍ່? ແມ່ນ. ອັນນີ້ຈະເປັນເຂົາເນາະ. ໂອ້ ແດນມັນຢູ່ນີ້ເນາະ ຕາມຫ້ວຍນີ້ພີ່ນ້ອງເນາະ. ຝັ່ງນີ້ແມ່ນຂອງນ້ອງປາເຢັງ ແມ່ນຂອງເຂົາ ເຂົາກໍປູກຕົ້ນໄມ້ກິນໝາກຫຼາຍໄດ໋ພີ່ນ້ອງເນາະ. ເປັນໝາກມ່ວງ ນີ້ຕົ້ນອ້ອຍເດ້ ຕົ້ນອ້ອຍ ມະລະກໍ ໝາກຫຸ່ງລະພີ່ນ້ອງເນາະ. ທັງເວົ້າພາສາໄທ ພາສາລາວ ຢ້ານ FC ທາງຝັ່ງໄທບໍ່ເຂົ້າໃຈ ກໍເລີຍເວົ້າປົນກັນໄປພີ່ນ້ອງເນາະ. ເຈັບທ້ອງກະຢ່າ. ອັນນີ້ມັນຕົ້ນມັນຫຍັງນີ້ນະປ້າ? ບໍ່ຮູ້ຄືກັນ. ໝາກເດື່ອບໍ່? ເຂົາເອີ້ນໝາກຫຍັງວະ? ບໍ່ ແຕ່ວ່າຕົວນີ້ກິນບໍ່ໄດ້ເດ້. ເຂົາກິນໄດ້ກໍ? ບໍ່ ກິນບໍ່ໄດ້. ກິນບໍ່ໄດ້ນະ? ໂອ້ ເຂົາກິນ ເຂົາຕຳກິນ ກິນໄດ້ນະປ້າ. ກິນໄດ້ ຄົນຫວຽດເຂົາມັກກິນ ມັກກິນເດ້ ນີ້ນະ. ຕົວນີ້ມັນເປັນຕາກິນເດ້. ອີ່ແມ່ເຂົາວ່າກິນບໍ່ໄດ້. ກິນບໍ່ໄດ້. ອ້າຍກິນແລ້ວ ບໍ່ເບື່ອຕິ? ໂອ້ໂຫ ໄປ ອີ່ແມ່ເຂົາວ່າກິນບໍ່ໄດ້. ເບິ່ງເນາະ ບໍ່ມີເລີຍ ນ້ຳບໍ່ມີຈັກຢົດເລີຍພີ່ນ້ອງ ແຫ້ງແລ້ງ. ເດືອນເມສານີ້ກະແຮ່ງບໍ່ມີນ້ຳເນາະ. ແຫ້ງແລ້ງ. ໂອເຄ ໄປ ກັບເຮົາບັດນີ້ ກັບປະເທດໄທວ່າຊັ້ນ. ຢອກໆເນາະ ເວົ້າຢອກເວົ້າຫົວໄປພີ່ນ້ອງເນາະ. ໜ້າບູດໜ້າບ້ຽວຫຼາຍກໍບໍ່ດີ. ອັນນີ້ແມ່ນຕົ້ນມະເຟືອງ ຕົ້ນມະເຟືອງນີ້ບໍ່ມີຈັກໜ່ວຍເລີຍ. ມັນກຳລັງເປັນດອກຢູ່ເດ້. ນ້ອງແມ່ນໃຫ້ອ້າຍໜ່ວຍໜຶ່ງດູ ໄດ້ບໍ່? ຮະ? ເອົາໄມ້ແມ່ນເອົາຕົ້ນ ເອົາໜ່ວຍໜຶ່ງກໍໄດ້. ໄດ້ຢູ່ບໍ່? ຮະ? ບໍ່ໄດ້ນະ ບໍ່ມີໄມ້ບໍ່? ໄມ້ນີ້ໄດ້ບໍ່? ອັນນີ້ນີ້ ບໍ່ຮອດເດ້. ຮະ? ເອົາຕົວນີ້ຫວາ? ເອົາຕົວໃດກໍໄດ້ ມັນມໍ່ໆນີ້ກໍໄດ້ນະ. ມັນສູງໝົດພີ່ນ້ອງເນາະ. ບໍ່ມີໄມ້ເລີຍ. ບໍ່ມີໄມ້. ຢ່າລະຊັ້ນ. ອ່ະ ກັບຊະ. ມີກິນເອົາໄປເອົາຢູ່ເຮືອນມາກໍໄດ້ ເອົາມາຢູ່ເຮືອນມາ. ອໍ ຄິດວ່ານ້ອງເກັບໄວ້ແລ້ວ ບໍ່ແມ່ນ? ບໍ່ແມ່ນ ບໍ່ໄດ້ເກັບ. ນີ້ໄມ້ ໂອ້ຍ ຍາວແຮງໂພດ. ຍາວເກີນພີ່ນ້ອງເນາະ. ກັບໄຟນີ້ຍັງດີຢູ່ເດ້ນີ້ນະ ລອງເບິ່ງດູ ດີບໍ່? ບໍ່ດີ. ກັບໄຟກັບຂີດພີ່ນ້ອງ. ພາສາມົ້ງວ່າຊັ້ນໃດ? ອັນນີ້ກໍຕັ້ງໃດ. ຮະ? ຕັ້ງໃດ. ຕັ້ງໃດ. ແມ່ນ. ຕັ້ງໃດ. ແມ່ນ ຕັ້ງໃດ. ພາສາອ້າຍແມ່ນກັບຂີດ. ບາງຄົນເຂົາກໍເອີ້ນວ່າຕັ້ງຊົ່ວ. ແມ່ນບໍ່? ນ້ອງຫຼ້າ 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 ຕັກນ້ຳຕິ. ໄປຫານ້ຳກິນໄດ້ບໍ່? ໄດ້. ໄປ ດຽວໄປຫານ້ອງຫຼ້າ ເຫັນນ້ອງຫຼ້າ. ຫຼ້າ ເຮັດຈັ່ງໃດວິທີເອົານ້ຳນະ? ລາວຊິໄດ້ກໍ ເອົານີ້ກັນເນາະ. ອ້າຍ ບໍ່ ອ້າຍຢາກເບິ່ງບ່ອນວິທີເອົານ້ຳນະ ໄດ້ບໍ່? ລາວວ່າຊັ້ນໃດກໍ? ຮະ? ຂີ້ອາຍ. ນ້ອງຫຼ້າວ່າຊັ້ນໃດ? ຂີ້ອາຍ. ເອົາໄອ້ນີ້ຕິ ເອົາຮ້ອຍ ວິທີເບິ່ງກັນ. ນ້ອງຫຼ້າວ່ານ້ອງຫຼ້າຍັງຊັກເຄື່ອງຢູ່. ຮະ? ບໍ່ເປັນຫຍັງ ເບິ່ງວິທີການດຳລົງຊີວິດກັນ. ນ້ອງຫຼ້າວ່ານ້ອງຫຼ້າອາຍ. ຂີ້ອາຍນະ. ບໍ່ເປັນຫຍັງ. ໂອ້ ຄືຊິແລ່ນໜີແລ້ວເນາະ ຢ້ານແລ້ວຊັ້ນນະ. ນ້ອງຫຼ້າ ພີ່ນ້ອງເນາະ ຢູ່ບ້ານນີ້ບໍ່ໄດ້ເຄີຍຮູ້ຈັກຫຼາຍນ້ອງຢູ່ພີ່ນ້ອງເນາະ. ນ້ອງຫຼ້າກຳລັງມາເອົານ້ຳພີ່ນ້ອງ ແລ້ວກໍມາຊັກເຄື່ອງໄດ້ເນາະ. ອັນຄອບຄົວຂອງນ້ອງຫຼ້ານີ້ຍັງບໍ່ທັນເຈາະນ້ຳບາດານບໍ? ບໍ່. ອໍ ມີແຕ່ມາເອົານ້ຳຢູ່ນີ້ເນາະ. ແມ່ນ. ເອົານ້ຳໃຊ້ພີ່ນ້ອງເນາະ. ອໍ ນ້ອງປາຄິດຮອດ FC ບໍ່? ຄິດຮອດ ຄິດຮອດລະຫວາ. ຄິດຮອດລະຫວາວ່າຊັ້ນພີ່ນ້ອງເນາະ. ຄິດຮອດແຕ່ FC ບໍ່ຄິດຮອດອ້າຍນຶກເດ້. ຄິດຮອດທັງໝົດເລີຍ. ຄິດຮອດທັງໝົດເລີຍພີ່ນ້ອງເນາະ. ດຽວບ່າວນຶກກໍຊິເດີນທາງກັບໄປພຸ້ນພີ່ນ້ອງເນາະ ໄປດອຍພຸ້ນພີ່ນ້ອງເນາະ. ບ່າວນຶກຈະຂຶ້ນເຂົາອີກແລ້ວພີ່ນ້ອງເນາະ ຂຶ້ນໄປ. ໂອ້ຍ ມັນຮ້ອນມານີ້. ມື້ນີ້ກໍຕາມຄຳຂໍຂອງ FC FC ວ່າຄິດຮອດນ້ອງປາ ໄປຫານ້ອງປາແດ່ວ່າຊັ້ນ. ບ່າວນຶກກໍມາຫານ້ອງປາແລ້ວເດີ. ເອົາເບິ່ງເອົາເຕັມທີ່ເດີນ້ອງປາ. ຍິ້ມງາມໆ ເອົາໝວກອອກເດ້. ຢູ່ບ່ອນຮົ່ມແລ້ວ ບໍ່ຖ້າໃສ່ໝວກກໍໄດ້ຕິເນາະ. ຕອນນ້ອຍນີ້ນ້ອງເຄີຍໄປໄຮ່ບໍ່? ໄປແບບຈັ່ງໃດ ໄປປູກເຂົ້າປູກມັນຫຍັງນະ ເຄີຍບໍ່? ເຄີຍ. ເອີ້ນນ້ອງປາບໍ່ໄດ້ເຮັດ ບໍ່ໄດ້ເຮັດນາບໍ່? ບໍ່ໄດ້ເຮັດນາ ບໍ່ໄດ້ເຮັດໄຮ່ເນາະ. ອໍ ມີແຕ່ສວນຕົ້ນໄມ້ກິນໝາກ. ນ້ອງປາຕ້ອງເວົ້າແຮງແດ່ໃດ໋. ໂອເຄ ບ່າວນຶກກະເວົ້າຊ້ຳໆຢູ່ນີ້ແຫຼະພີ່ນ້ອງເນາະ ເວົ້າແລ້ວເວົ້າອີກຢູ່ນີ້ລະ. ບ່າວນຶກກະຊິເດີນທາງກັບໄປບ້ານຂອງບ່າວນຶກພີ່ນ້ອງເນາະ ຂຶ້ນໄປດອຍພຸ້ນແຫຼະ. ດຽວນ້ອງປາບໍ່ຢາກປິດຄລິບເທື່ອນະຕອນນີ້ນະ ໃຫ້ FC ເບິ່ງນ້ອງປາເຕັມທີ່ກ່ອນ ເພື່ອໃຫ້ອັນຄິດຮອດນ້ອງປາເນາະ ເພາະວ່າ FC ຫຼາຍຄົນໄດ້ຄອມເມັນມາ ໄປຫານ້ອງປາ ກະມີຫຼາຍໆນ້ອງໄດ້ໃຫ້ອ້າຍນີ້ໄປຫາອັນຜູ້ສາວທີ່ອ້າຍໄປຫານະ ໄປຫຼິ້ນນຳຫັ້ນນະ. ນ້ອງຫຍັງແຫຼະ ນ້ອງນຸ ນ້ອງອັນ ນ້ອງສາຍຝົນ ນ້ອງປາເນັງແມ່ນບໍ່? ໝູ່ນ້ອງເດ້ ໝູ່ນ້ອງ ໝູ່ແຕ່ອັນຫຍັງກໍອັນນ້ຳຝົນ. ເອີ ນ້ຳຝົນ ກະນ້ຳຝົນຫັ້ນແຫຼະ ສາຍຝົນອັນດຽວກັນຫັ້ນລະ. ເອີ ໄປຫານ້ອງນ້ຳຝົນເດ້ ແມ່ນ ນ້ຳຝົນເດ້. ແລ້ວກະ ໂອ້ ມີຫຼາຍໆນ້ອງ ບໍ່ຈື່ ນ້ອງອອນ ນ້ອງອຸ່ນ ມາຫຍັງ ໂອ້ ຫຼາຍຄົນເດ້. ກະມີທັງຊົນເຜົ່າໄປ ແລ້ວກະຊົນເຜົ່າມົ້ງ ຊົນເຜົ່າລາວລຸ່ມ ຊົນເຜົ່າກຶມມຸ. ກຶມມຸນີ້ຄືຍັງບໍ່ໄດ້ຖ່າຍເທື່ອໃດເນາະ ມີແຕ່ໄປຫຼິ້ນນຳຊາວມົ້ງ ຊາວໄປ ຊາວລາວລຸ່ມເນາະ. ບໍ່ຢາກປິດຄລິບພີ່ນ້ອງເນາະ. ໂອ້ ແດດຮ້ອນມື້ນີ້ເນາະປ້າ. ແມ່ນ້ອງປາກໍບໍ່ສະບາຍພີ່ນ້ອງເນາະ. ກິນຢາແລ້ວບໍ່? ກິນແລ້ວ. ບໍ່ໄດ້ໄປໂຮງໝໍບໍ່? ບໍ່ໄດ້ໄປ. ໂອເຄພີ່ນ້ອງເນາະ. ກະບ່າວນຶກກັບນ້ອງປາ ຍິງ ກໍຂອບໃຈ FC ຜູ້ໃຫຍ່ໃຈດີເນາະ ຜູ້ໃຈບຸນທີ່ຝາກຂອງຝາກໃຫ້ນ້ອງປາຍິງເນາະ ຜູ້ທີ່ຝາກເຄື່ອງໃຫ້ ຝາກອັນຂອງຕ້ອນ ຂອງອັນນັ້ນ ຂະໜົມ ເປັນເຂົ້າຈີ່ ຂອງກິນມາຫຍັງ ເປັນອາຫານ. ເມື່ອກີ້ແມ່ນຜູ້ນີ້ເດີ ຕິງ. ຂອບໃຈຫຼາຍເດີ. ໂອເຄ ຂອບໃຈຫຼາຍໆເນາະ. ຊື້ຂອງຂວັນມາຝາກໃຫ້ນ້ອງປາແດ່. ໂດຍ. ຂອງກິນຂອງ ມື້ໜ້າມາອີກໄດ້ບໍ່? ໄດ້. ໄດ້ນະ. ມື້ໜ້າອ້າຍກັບມາອີກໄດ້ບໍ່? ໄດ້. ໂອເຄ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງປາຍິງກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ. ໂດຍ ໂອເຄ ບາຍບາຍ.